ກໍສະບາຍດີເນາະ, ມື້ນີ້ເຮົາກໍຈະມາຣີວິວໄອດີງາມໆຄືເກົ່າເນາະ. ສຳລັບໄອດີກໍຈະມີປະມານນີ້ແຫຼະເນາະ, ດຽວໄປເບິ່ງທາງດ້ານສະກິນປືນກັນເລີຍເນາະ. ສະກິນປືນກໍຈະງາມໆປະມານນີ້ເລີຍ. ສຳລັບ AK ກໍເລເວວ 7 ເນາະ, ແລ້ວກະໂຕນີ້ເລເວວ 5. ສຳລັບປືນກໍຈະມີແຕ່ແບບງາມໆ ລົງງົບນີ້ເນາະ, ກໍຈະມີເລເວວ 5 ໂຕນີ້ເນາະ, ແລ້ວກໍຈະມີໂຕນີ້ນຳ ແລ້ວກະເລເວວ 7 ອີກເນາະ ກະບອກໜຶ່ງ. ແລ້ວກໍຈະມີໂຕນີ້ເລີຍເນາະ, ຊອງຍາວເລເວວ 7 ເນາະ, ແລ້ວກໍຊອງຂວ້າງເນາະ. ຖ້າມີຊອງມ່ວງນີ້ງາມສຸດແລ້ວເນາະ ໄອດີໂຕນີ້ເນາະ. ສຳລັບໃຜທີ່ຈະເອົາໄປປັ່ນຕໍ່ກໍໂຕນີ້ເລີຍ ແນະນຳເລີຍເນາະ. ຄາຕານາກໍຈະມີທັງໝົດ 11 ອັນເນາະ, ແລ້ວກໍມີມັດໂຕນີ້ເນາະ, ມັດໄຊຕາມະເນາະ. ສຳລັບຊຸດກໍໄປເບິ່ງທາງດ້ານຊຸດກັນເລີຍເນາະ. ຊຸດກໍຈະມີປະມານນີ້ເລີຍເນາະ, ມີຫົວຂາວ ຫົວມະແລງສາບນີ້ເນາະ, ງາມປະມານນີ້ເລີຍ. ສຳລັບນີ້ກໍຊິໃຫ້ເບິ່ງແຕ່ຄ່າວໆຊື່ເນາະ, ສຳລັບໃຜທີ່ສົນໃຈມີແຕ່ວ່າທັກມາເບິ່ງເພີ່ມເຕີມກໍໄດ້ເນາະ. ດຽວຊິຝາກເບີ ແລ້ວກໍຖິ້ມເຟສໄວ້ໃຫ້ເດີ ສຳລັບໃຜທີ່ສົນໃຈກໍ. ສຳລັບໜ້າກາກກໍຈະມີງາມໆປະມານນີ້ແຫຼະເນາະ, ມີແຕ່ແບບງາມໆເນາະ, ຫົວຄາບູກົງຄາບູກິອີ່ຫຍັງກໍມີເບິດເນາະ. ແລ້ວກໍຈະມີຕາໄຟໂຕນີ້ໃຫ້ເນາະ, ງາມໆເນາະ. ສຳລັບເສື້ອກໍຈະມີງາມໆປະມານນີ້ເນາະ, ເສື້ອມີແຕ່ແບບຕຶງໆເທ່ໆຫັ້ນນະ. ຊຸດກອບປຸງກອບປາ ເສື້ອແບບມີຫຼາກຫຼາຍໃຫ້ໃສ່ເນາະ. ສຳລັບໃຜທີ່ຊື້ໄປນີ້ບໍ່ມີຜິດຫວັງແນ່ນອນ ໄອດີໂຕນີ້ເນາະ. ຊຸດລວມ 600 ເນາະ. ເສື້ອກໍຈະມີແຕ່ແບບງາມໆເນາະ ທີ່ເຂົາເຈົ້າໃສ່ກັນເນາະ. ສຳລັບຊົງກໍຈະມີຫຼາກຫຼາຍໃຫ້ໃສ່ເລີຍເນາະ, ມີແຕ່ແບບຄົນເຂົາໃສ່ກັນນະ, ຊົງນະ ແບບມີແຕ່ງາມໆເນາະ. ເກີບກໍຈະມີງາມເລີຍເນາະ ເກີບກໍເນາະ. ກະເປົາກໍຈະເທ່ປະມານນີ້ເນາະ ຂອງເລ່ໆເນາະ. ສະກາຍວອກ ສະກາຍວິງອີ່ຫຍັງ ທ່າທົງທ່າທາງ ເປີດໂຕມີໃຫ້ຕັ້ງວ່າຫົກອັນເນາະ. ສຳລັບໂຕນີ້ຜູ້ໃດສົນໃຈມີແຕ່ວ່າທັກເຟສມາເລີຍເດີ, ທັກເຟສ ຫຼືວ່າທັກເບີມາກໍໄດ້, ດຽວຊິວາງເບີວາງເຟສໃຫ້ ສຳລັບຄົນທີ່ສົນໃຈເນາະ. ສຳລັບໄອດີໂຕນີ້ກໍມີສ່ຳນີ້ເນາະ. ສຳລັບໃຜທີ່ເບິ່ງຈົນຈົບຄລິບກໍຂອບໃຈ, ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນການລົງຄລິບຕໍ່ໄປເນາະ.